ມື້ນີ້ຈະມາແນະນຳວິທີຫຍິບສິ້ນສອງດຸທຸກຄົນເນາະ ທີ່ຖືກວິທີ ກໍຄືຖືກວິທີ ບາງຄົນບໍ່ມັກໃຫ້ຖືກອັນຮ່ອມກາງກົ້ນເດ້ ບ່ອນຕໍ່ກາງສິ້ນນະເນາະ ບ່ອນຕໍ່ກາງສິ້ນຂອງຕີນສິ້ນນະ ບ່ອນຕໍ່ຕີນສິ້ນນະ. ມື້ນີ້ແມ່ໜູຈະມາແນະນຳໂດຍສູດຢູ່ໃນປຶ້ມຂອງແມ່ໜູເດີ. ນີ້ຈະເປັນບ່ອນຕໍ່ກາງສິ້ນເນາະ ແລ້ວກໍປຶ້ມທຸກຄົນ ແບບມັນຈະມີເບິ່ງນຸ່ງຂວາໄປຊ້າຍ ແລ້ວກໍນຸ່ງຊ້າຍໄປຂວາເນາະ. ນີ້ເຮົາກໍຈະວາງເກັດແລກເລີຍ ນີ້ເຫັນບໍ່ໃນຮູບນະ ກໍຄືບ່ອນຕໍ່ຕີນ ເຮົາກໍແປະໃສ່ບ່ອນຕໍ່ຕີນເລີຍທຸກຄົນ. ຫຼັງຈາກນັ້ນເຮົາກໍລົງເກັດແລກເນາະ ນຸ່ງເບື້ອງຂວາໄປຊ້າຍ ແມ່ນລົງເກັດແລກຂ້າງເບື້ອງຂວາເນາະ ຝາກບ່ອນຕໍ່ຕີນໄປປະມານ 2-3 ນິ້ວເດີທຸກຄົນເດີ. ກໍຄືອັນບ່ອນຕໍ່ຕີນເນາະ ໃບຂ້າງທາງໜຶ່ງຈະເປັນໃບເບື້ອງຊ້າຍ ຂ້າງທາງໜຶ່ງຈະເປັນໃບເບື້ອງຂວານະ ຕາມປຶ້ມເລີຍທຸກຄົນ ຕາມປຶ້ມກໍອະທິບາຍລະອຽດແລ້ວເນາະ. ຫຼັງຈາກນັ້ນເຮົາໄດ້ແລ້ວເນາະ ມັນຈະປີນກັນແດ່ກັບຕົວຈິງແດ່ເດີ ກັບກອງນະ ກອງກັບຕົວຈິງນະເນາະ. ເຮົາກໍເອົາທ້າຍຫານສອງ ບາດນີ້ນະ ເຮົາໄດ້ເກັດໃຫຍ່ແລ້ວເນາະ ໂຕຂີດທຳອິດມັນຈະເປັນເກັດໃຫຍ່ເດີ ກໍຈະໄດ້ທ້າຍຫານໃຫ້ສອງ ທ້າຍຂອງແມ່ໜູຄື 38 ເນາະ ຫານໃຫ້ສອງກໍໄດ້ຢູ່ 19 ທຸກຄົນ 38 ເຄິ່ງເນາະ 19 ປາຍໆ. ຫຼັງຈາກນັ້ນເຮົາກໍແທກຈາກຈຸດນີ້ອອກໄປ ຫານໃຫ້ສອງແລ້ວເນາະ ກໍມາຫານໃຫ້ສອງອີກເທື່ອໜຶ່ງໄດ້ ຫຼືວ່າເອົາທ້າຍຫານສີ່ເນາະ ໂຕນີ້ນະ ເພື່ອຊອກຮ່ອມກາງກົ້ນທຸກຄົນ. ແລ້ວເຮົາກໍຈະໄດ້ຮ່ອມກາງກົ້ນ ໄດ້ເກັດຊ້າຍແລ້ວ ເກັດຂວາແລ້ວ ຮ່ອມກາງກົ້ນແລ້ວເນາະ ມັນກໍຈະແບບອັນມັນງ່າຍແລ້ວໄດ໋ບາດນີ້ນະ ເພາະວ່າເຮົາຈະໄລ່ປົກກະຕິບາດນີ້ເນາະ. ບາດນີ້ເຮົາກໍຈະໄລ່ປົກກະຕິເລີຍ ກໍຄືຊອກຫາເກັດກົ້ນເນາະ ຮ່ອມເກັດກົ້ນກໍຄືແທກຈາກເສັ້ນຮ່ອມກາງກົ້ນອອກໄປນີ້ ໂຕແມ່ໜູຂີດຈະເປັນເກັດກົ້ນເດີທຸກຄົນເດີເນາະ ເກັດກົ້ນ. ຫຼັງຈາກເຮົາໄດ້ເກັດກົ້ນແລ້ວ ບາດນີ້ຫົວເກັດເຮົາຈະເອົາຈັ່ງໃດທຸກຄົນ? ອັນນີ້ສູດນີ້ເດີ ທ້າຍແອວເທົ່າໃດກໍແລ້ວແຕ່ເນາະທຸກຄົນເນາະ ໃຫ້ເຮັດແບບນີ້ເລີຍ ນຸ່ງຂວາໄປຊ້າຍກໍເຮັດຕາມນີ້ ນຸ່ງຊ້າຍໄປຂວາກໍໃນປຶ້ມກໍມີບອກໃຫ້ຄືກັນເນາະ. ແລ້ວບາດນີ້ເລື່ອງຂອງຫົວເກັດເນາະ ເຮົາໄດ້ແລ້ວທັງປາຍເກັດເນາະ ປາຍເກັດທີ່ບ່ອນແມ່ໜູຂີດນີ້ຈະເປັນທ້າຍເນາະ ແລ້ວອັນທາງຂ້າງມືແມ່ໜູທາງແຄ້ມໂຕນີ້ຈະເປັນຫົວເກັດເດ້ ຫົວເກັດຈະເປັນແອວທຸກຄົນ. ໃຫ້ຈຳໂຕນີ້ໄວ້ ເພາະວ່າຖ້າວ່າເຮົາຈື່ໂຕນີ້ແລ້ວມັນກໍຈະງ່າຍທຸກຄົນ ເຮົາຈະເອົາຫົວເກັດເທົ່າໃດໃຫ້ພໍດີແອວເນາະ ມັນກໍຈະເປະ. ດຽວຈະມີຄລິບຕໍ່ໄປແນະນຳຕໍ່ເດີທຸກຄົນເດີ. ສຳລັບຫົວເກັດນີ້ໃຫ້ໄປເບິ່ງຢູ່ໜ້າທີ 7 ເນາະ ເພາະວ່າໜ້າທີ 7 ນີ້ຈະມີຄົບເນາະ ຄົບໄຊເລີຍທຸກຄົນ ຈະມີຄົບໄຊເລີຍ ມາແອວເທົ່າໃດກໍແລ້ວແຕ່ ທ້າຍເທົ່າໃດກໍແລ້ວແຕ່ເນາະ ແມ່ໜູມີໃຫ້ແບບຄົບໄຊເລີຍ ທຸກຄົນໄປເບິ່ງເອົາໃນຫັ້ນເລີຍ ແລ້ວມັນກໍຈະງ່າຍເນາະ ເຮົາຂີດໄດ້ທ້າຍຂ້າງເບື້ອງຊ້າຍ ທ້າຍຂ້າງເບື້ອງຂວາເນາະ ເກັດນະ ແລ້ວກໍເກັດກົ້ນແລ້ວນະ ກໍຄືເຮົາໄປເບິ່ງເອົາໜ້າທີ 7 ເລີຍ. ບາດນີ້ເກັດໜ້າເນາະ ກໍມີບອກໃຫ້ຄືກັນວ່າແອວສ່ຳນີ້ ທ້າຍສ່ຳນີ້ ເອົາອອກເທົ່າໃດເນາະທຸກຄົນ ແລ້ວກໍເອົາລົງເທົ່າໃດ ມີບອກໃຫ້ລະອຽດຄືກັນເດີທຸກຄົນເດີ ບໍ່ງົງເນາະ. ສູດແມ່ໜູຈະເປັນສູດທີ່ລະອຽດສຸດໆທຸກຄົນ ແລ້ວກໍຄວາມຍາວເກັດກໍມີບອກໃຫ້ ອະທິບາຍໃຫ້ເນາະ ເຮັດແບບໃດ ແບບໃຫ້ເກັດເຂົ້າຫຸ່ນເຂົ້າຮອຍ ຄົ້ນຕຸ້ຍຄົ້ນຈ້ອຍເນາະ ເຮັດແບບໃດ ແອວທ້າຍເທົ່ານັ້ນເທົ່ານີ້ ເຮັດແບບໃດ ເອົາໄປອ່ານແລ້ວຈະເຂົ້າໃຈທຸກຄົນ ແບບລະອຽດເລີຍເນາະ ແບບເນັ້ນໃຫ້ເປັນ ເນັ້ນໃຫ້ແບບເປຍທຸກຄົນ ເນັ້ນແບບນຸ່ງແລ້ວງາມ ນຸ່ງແລ້ວລູກຄ້າມັກ. ບາດນີ້ສຳລັບການຂີດເກັດເນາະ ເກັດໂຕນີ້ຈະໃຊ້ໄມ້ບັນທັດໂຄ້ງທຸກຄົນ ເກັດທ້າຍນີ້ ເກັດກົ້ນຈະໃຊ້ໄມ້ບັນທັດຊື່ເດີກັບເກັດໜ້າ ແຕ່ແມ່ໜູບໍ່ໄດ້ຂີດເນາະ ເກັດໜ້າແມ່ໜູກະເອົາເລີຍເດີ ນີ້ ແລ້ວກໍຂີດແບບຊີ້ເລີຍ ນີ້ ມັນຈະມີຢູ່ ສຳລັບແອວມັນແທ້ໆ ມັນກໍຈະມີຕັ້ງແຕ່ໂຕເກັດຂ້າງສອງ ເກັດກົ້ນສອງນີ້ແຫຼະ ໂຕນີ້ເປັນແອວເນາະ ເກັດໜ້າມັນຈະບໍ່ກ່ຽວກັບແອວທຸກຄົນ. ແລ້ວກໍແມ່ໜູຈະແນະນຳຕໍ່ ເຫັນບໍ່ ສູດແມ່ໜູກໍຄືມີບອກໃຫ້ແບບລະອຽດ ບໍ່ວ່າຈະເປັນສິ້ນຫົວກອຍ ວິທີຕັດເອົາແບບໃດ ການໂຄ້ງຫົວທຸກຄົນ ວິທີຫຍິບສິ້ນສອງດຸ ສິ້ນຫົວກອຍ ສິ້ນຕໍ່ກາງເນາະ ກໍຈະມີບອກໃຫ້ແບບລະອຽດແບບນີ້ເລີຍ ນີ້ ແມ່ໜູຈະມາຄັດໃຫ້ເບິ່ງ. ຫຼັງຈາກເຮົາຂີດເກັດແລ້ວ ເຮົາລອງມາຄັດປາຍລອງເບິ່ງນີ້ ອັນນີ້ນຸ່ງຂວາໄປຊ້າຍເດີທຸກຄົນເດີ ຂໍຢ້ຳເດີ ເພາະວ່າໃນກ່ອງເນາະ ມັນບໍ່ແມ່ນໄອໂຟນ ໄອເຟນນະ ມັນກໍເລີຍແບບຢາກສະຫຼັບໄປແນວນີ້ແດ່ ແຕ່ຕົວຈິງນຸ່ງຂວາໄປຊ້າຍເດີ.